ເອົາ ຈອນຊິແລ່ນເລີຍບາດນີ້ ເອົາແລ້ວ. ພີ່ນ້ອງເອີຍເນາະ ໄປ ບັດທີນີ້ຊິເຂົ້າໄປທາງເຮືອນນ້ອງກະແຕເພິ່ນ. ທັກທາຍສະບາຍດີເດີພີ່ນ້ອງເດີ ອີກລອບ ລອບທ່ຽງລອບບ່າຍ ກຳລັງຊຸມແຊວ ກຳລັງກິນເຂົ້າຢູ່ວ່າຊັ້ນ ທາງນັ້ນກໍໄດ້. ເອົາ ຈອນຊິແລ່ນເລີຍບາດນີ້ ເອົາແລ້ວ. ຖືກເສັ້ນບໍ່ຈັກ. ເຕະສຸດລະສີເດີຫາເນາະ ໂອ້ຍເນາະ. ເຮັດເປັນຕາຕື່ນແທ້ອັນ. ເອົາໄປເອົາຫຍັງນະ? ອໍ ເທີ ຊິໄປກິນນ້ຳອ້າຍບໍ່? ສະບາຍດີ ສະບາຍດີ. ເອົາເພິ່ນໄປເອົາເຂົ້ານຳອ້າຍເພິ່ນ. ອໍ ເພິ່ນແລ່ນຕິດມຸນເລີຍເນາະ. ມາ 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 ກິນໄປມາ. ເອີ ນ້ອຍນອນນະບໍ່? ກິນ ກິນ ກິນ. ກິນ ກິນ ແຊບໆ ແຊບໆ ຢ່າລືມກິນເຜື່ອຂ້ອຍນຳເດີ. ກິນເຈົ້າກໍດີໃຈບໍ່? ກິນບໍ່ແມ່ນກິນດີໃຈແລ້ວ ຂ້ອຍອີ່ມ. ແຕ່ວ່າເຈົ້າຊິມາກິນນຳເມຍ. ເອົາ ກິນ ກິນ ກິນ. ມັນຍັງບໍ່ໄດ້ວຽກ. ແຊບ ແມ່ນ. ນີ້ຊິບໍ່ເສຍໃຈບໍ່? ອໍ ໂທ້ ມື້ນີ້ເຮັດຫຍັງເມນູ? ເອີ້ຍ ວ່າປີ້ງສົດນ້ຳນະ. ແລ່ນມາດີ ພະລາດລົງ ມີນ້ຳເນາະ ບໍ່ໄດ້ກິນເຂົ້າ. ຂໍອະນຸຍາດເດີ ຂໍອະນຸຍາດເດີ. ຄືວ່າປີ້ງສົດນ້ຳເນາະ. ຕັ້ງແຕ່ຄຳໃຫຍ່ໆ ໃຫ້ເບິ່ງນີ້ດູ ຈັດເບິ່ງໜ່ອຍດູ. ບໍ່ໄດ້. ບໍ່ໄດ້ບໍ່? ແນ່ນອນແຫຼະນັ້ນນະ. ເປັນຫຍັງ? ເຂົ້າໜຶ້ງບາດເຊົ້າ. ແຊບເລີຍເນາະ ເຂົ້າເບິດ. ກິນຫຼາຍຄົນທີ່ມັນກໍຄັກຢູ່ແລ້ວ ເບີໜຶ່ງນັ້ນແຫຼະ. ເຂົ້າເພິ່ນແຂງເດ້. ເພາະວ່າເພິ່ນໜຶ້ງບໍ່ເຫິງ. ແລ້ວມັນແລ້ວ ແລ້ວເບິດແລ້ວບໍ່ວຽກບັດນີ້? ຈົບພາລະກິດທຸກຢ່າງ. ຈົບພາລະກິດ. ເອົ້າ ຮຽບຮ້ອຍແລ້ວບໍ່ນະ? ປະມານມື້ດຽວແລ້ວໂລດເນາະ. ແລ້ວນຳເຈົ້ານີ້ເນາະ. ແມ່ນ. ຂ້ອຍເອົາ. ກິນໄດ້ເສີຍ. ເອີ ເອົາ ຂ້ອຍມາມື້ດຽວແລ້ວໂລດ. ກິນນົມເຜັດເດີ. ຫາຖົງຢາງເດີ. ເວລາບໍ່ເບິດຫາຖົງຢາງ. ເຮົາບໍ່ໃຫ້ລາວເມືອ. ຫໍ່ບໍ່? ບໍ່ໃຫ້ລາວຫໍ່ ໃຫ້ລາວນັ່ງກິນຢູ່ນີ້. ຮອດບ້ານຢູ່ບໍ່? ຢ້ານຮອດບ້ານນັ້ນແຫຼະ ຖືກໝູ່ຄຸມນັ້ນ ເວລາກໍຖືກໝູ່ຄຸມນະ. ເຮັດໃນຄລິບ. ເຫັນນ້ອງຈ້ອຍເຂົາບໍ່ໄດ້ມາບໍ່? ບໍ່. ອໍ ນີ້ມາສີ່ຄົນ. ມີວຽກທຸລະເພິ່ນ. ໂອ້ ເຈົ້າຄືຊິມາຫາເນາະ. ນ້ອງຕຸກໜຶ້ງເຂົ້າໜ້ອຍຮູ້ຈັກ? ຕຸກໜຶ້ງເຂົ້າໜ້ອຍມັນ. ແມ່ນບໍ່? ມື້ກີ້ນີ້ຍັງບໍ່ໄດ້ໜຶ້ງເລີຍບໍ່ ມື້ກີ້ນີ້ນະ. ຄືບໍ່ໜຶ້ງຫຼາຍນ້ອງຕຸກ. ເອີ. ລົ້ນຖ້ວຍ. ລົ້ນຖ້ວຍ. ລົ້ນຕິບ. ລົ້ນຕິບ. ລົ້ນຖ້ວຍ. ລົ້ນຖ້ວຍ. ມັນບັກຫຼາຍຄົນເນາະ. ວານນີ້ຫຼາຍບໍ່ຈະໜຶ້ງເຂົ້າ? ເຫຼືອ ກໍເຫຼືອກິນວານ. ມື້ໜ້າອ້າຍຢູ່ເລີຍໜຶ້ງຫຼາຍໂລດ. ເອີ ກິນຫຼາຍບໍ່? ເຜື່ອໄວ້ແດ່ເນາະ. ຫຼາຍ. ຝົນຊິຕົກ ຝົນ ສະເພາະວ່າແອນຊື່ກໍຍັງເຕີບໜຶ່ງເລີຍນະ. ມື້ມາ ແມ່ນບໍ່? ມາເຜື່ອເລີຍເດີ. ຊິມາບໍ່? ມາແລ້ວ ມາແລ້ວ. ວ່າໃສ່ນ້ອງແຕມາເຄິ່ງກະຊາມ ປ້າ ເຕັມກະຊາມ ໂອ້. ມື້ນີ້ແຫຼະເຮົາຊິໄດ້ຂໍເຟສເພິ່ນໄດ້. ເອີ ເພິ່ນວ່າ ບັດເຮົາມານີ້ບໍ່ມາ ເຮົາໂທນຳ ໂທນຳເລີຍບັດນີ້. ບລັອກເລີຍ. ໂທນຳມາກິນ. ໂທນຳມາກິນ ບໍ່ມາບໍ່? ໂອ້ຍ ມາເຂົ້າຫຼາຍເລີຍບັດນີ້ຕິ. ມາແມ່ຜັກກະຫຼ່ຳມາໄວ້. ໂອ້ ກິນຈົນເບິດຈຶ່ງຖາມຫາຜັກກະຫຼ່ຳ. ບໍ່ ລາວຢູ່ກັບເຜັດບໍ່ໄດ້ແລ້ວ. ໂອ້ ແດງ ແດງຄືນຢູ່ເນາະ. ເຮັດເອງແລ້ວບໍ່ນີ້? ສະເພາະຂອງລາວບໍ່ຕົວນັ້ນນະ? ເບິ່ງ ໂພດໂພເດເນາະ. ສະເພາະຖາມຫາຢູ່. ຢ່າງນີ້ຕ້ອງຈີ້. ນີ້ແຫຼະຂ້ອຍວ່າຊິຮອດບ້ານແທ້ບັດນີ້ ເນາະ ແດງຄືນຢູ່. ເຮົາຊິແວ່ຕາມໂຂງເນາະ. ບໍ່ ເຮົາຊິໄປອັນນັ້ນ. ເຈົ້າຢ່າອອກເດີ. ລາວບໍ່ໄຫວແລ້ວນະ. ໄປເຮັດໃຫ້ລາວ ລາວເຮັດເອງບໍ່? ເຮັດເອງ. ກິນແບບສະໃຈ ກິນຫຼາຍຄົນຢູ່ດອກ. ກິນແລ້ວ ກິນແລ້ວ. ວ່າຊິກິນຫຼາຍຄົນຢູ່ຕິ. ວ່າເອງກໍລອງ ໝູກິນນຳບໍ່? ໝູກິນນຳຕິເນາະ ແນມເບິ່ງກໍແດງຈະຄຶ່ງຢູ່. ເອົາແລ້ວ. ຕະກີ້ວ່າບໍ່ແດງເລີຍກິນ. ຖາມເດ້ ເນາະ. ເລື່ອງພິກ. ຮະ? ຖາມຍັງໄງ? ຈັກບໍ່ ເຮັດກິນ. ອ້າວ. ຖາມພິກເດ້. ພິກນ້ອງໂອບໍ່? ເວລາຂອງເລີຍ. ອັດໄວ້ ໄວ້ ອັນນະ ເອົາອັດໄວ້ ຂອງເຈົ້າບໍ່ມີຝາ. ວ່າຕອບທີ່ຄືເປັນນະ. ຝາມັນອັດ. ນ້ອງກະຕຸກຢາກກິນເຜັດເດີ ນ້ອງກະຕຸກ. ຖ້າປາໜຸ່ມບອຍໃຫຍ່ກ່ອນ. ກິນນົມຊະ. ຍັງບໍ່ໄດ້ ຄືກັນແລ້ວ. ຊື້ຊີ້ນໝູເດ້. ຕ້ອງອີກ. ກິນເຜັດເດັກນ້ອຍ ໂອ້ຍ ກິນນົມແມ່ຈັ່ງໃດນັ້ນອີກເດ້. ເພາະວ່າສັກຢາບໍ່ໄດ້ເດ້ເດັກນ້ອຍ. ແມ່ນນັ້ນແຫຼະ. ໃນທ້ອງ. ແມ່ກະລຳຢູ່ກະລຳກິນແດ່ເດ້. ໝົດແຫຼະ ມາຄາວດຽວ. ທຸກເອົານ້ຳກິນແດ່. ເພິ່ນວ່າລູກຄືໄຫ້ແທ້ວ່າຫັ້ນເນາະ. ເພື່ອຈະເພິ່ນແສບທ້ອງ ກິນບໍ່ລະວັງວ່າຊັ້ນຕິ. ນ້ຳແຂງເດີ. ລາວຊິບໍ່ໄດ້ກິນບາດ. ຈອກນີ້ເດ້ວະ ຄຸນນ້ຳກ້ອນ. ວາງໃຫ້ເຈົ້າ. ແບ່ງນະ. ຂໍແບ່ງກັນ ເຮົາກັບຜູ້ໃຈດຳປານນັ້ນເນາະ. ວ່າເຮົາກິນຫຼາຍເດ້. ເອົາແປະດີໃຈ. ພໍດີ ພໍດີກິນເຂົ້າແຊບແລ້ວຊ່ຳນີ້ ບ່າຍໂມງເນາະ. ບໍ່ແບ່ງນະແປະ. ບໍ່ນະ ກິນເຂົ້າແຊບ. ນັ່ງໄປນັ່ງໄປແຮ່ງກຸ້ງທີນ. ເຮົາຕັກມາແລ້ວກິນຂອງລາວນະ. ບໍ່ຊົງລາວກິນນຳນີ້ ເຮົາໃຫ້ຄຳມາແສນລາວອະ. ຂ້ອຍຢາກຊິມ ບໍ່ກ້າ. ກິນຍັງຢ້ານຢູ່ຕິ. ບໍ່ກ້າກິນບໍ່? ບໍ່ ໝາກເຜັດ. ແນມເບິ່ງກໍຮູ້ເລີຍນະຕິ ວ່າຊິເປັນແບບໃດເນາະ. ຕະກີ້ວ່າໝູແດງເດ້. ກິນ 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 ພາກິນ ພາກິນ. ເຈົ້າໜ້າທີ່ເອົາຮູບຄູ່ເບິດຄູ່ຄົນນັ້ນນີ້. ອໍ ເອົາອີກແລ້ວ. ຖ່າຍຮູບຄູ່ອີກ. ຖ່າຍຮູບຄູ່ໄດ໋. ເອົາແລ້ວ. ບັດດຽວໄດ໋. ບັດດຽວ. ເມົາໜຶ່ງຈະຕ້ອງຊື້. ບໍ່ ເອົາບັດ. ແລກຮັກຕ້ອງຈົກຢາຍນ້ຳແລ້ວເນາະ. ແມ່ມາຕິ. ໂອ້ຍ ມາເພິ່ນເລີຍ. ໃບດຽວເນາະ. ທ້ອງບໍ່? ທ້ອງ ທ້ອງນະ ກິນເຜັດຫຼາຍ. ບໍ່ເຜັດບໍ່? ໂອ້ຍ ລາວເຜັດ ລາວເຮັດຄື ລາວເຮັດເອົາຊື່ບໍ່? ເບິ່ງໂລດເຮືອ ເບິ່ງຈາກເຮືອກໍຮູ້ແລ້ວວ່າເຜັດ. ເຮົາບໍ່ມີເຮືອເນາະ. ບໍ່ ລາວຮ້ອນ ເຈົ້າກໍຢ່າມາບາດມາໄຫຼ. ລວກໃຫ້ກິນບໍ່ໄດ້ດອກ. ຂ້ອຍບໍ່ເຊື່ອດອກວ່າລາວເຮັດເອົາ. ລາວຮ້ອນ ລາວຮ້ອນ. ລາວຄືເຮັດໜ້າຈິງຈັງເດ້ເຈົ້າ. ລາວຄືຊິໄດ້ ກິນໂລດເຈົ້າ ແລ້ວເຈົ້າເຮັດໜ້າຄືລາວເດ້. ບໍ່ຢ້ານກະເພາະ ຖາມຫາໂຮງໝໍ. ຖາມມາບັດນີ້ກໍບໍ່ບອກເລີຍ. ໂອ້ ມັນຊິຫຼຸດຫາມາກໄອ້. ໂອ້ຍ ໂອ້ ມັນຊິຕົກກໍເລີຍ ຢາກໄປກໍວ່າມັນຄື ພໍແລ້ວ ຕຸກ ພໍແລ້ວ ພໍແລ້ວ. ອັນນັ້ນແຫຼະກໍນອນແຈບແລ້ວກໍບໍ່ໄປກໍຢາຍ. ປ່ຽນອູ່ມາໃໝ່ຢູ່ແມ່ນບໍ່? ເພິ່ນບໍ່ນອນ. ມັນຮ້ອນບໍ່? ພວກແກ້ວເບິ່ງແຕ່ບັກພິກແລ້ວ ສະແດງວ່າລາວຢູ່ໃນເຮືອນ ລາວກິນເຜັດຫຼາຍເດ້. ເອີ ຜູ້ນັ້ນນະຄືຊິເປືອງ ເກືອ ແປ້ງນົວ ປາແດກ ໝາກພິກ ບັດລາວນະບໍ່ເປືອງຫຍັງ. ລູກບໍ່ໄດ້ໃສ່ຫຍັງໃຫ້ເລີຍ. ກິນຫຼາຍໆເລີຍ. ຮະ? ບໍ່ໜ້າ ຫາແມ່ລາວເຮັດ ແປ້ງນົວ ລາວໃສ່ແຕ່ແປ້ງນົວ. ໝາກພິກກໍບໍ່ໄດ້ໃສ່ບໍ່ ສັງເກດ? ກິນໄດ້ ບາງຄົນບໍ່ໄດ້ໃສ່ ຜັກເດ້ ຖ້ວຍເດ້. ເອີ ຜັກຂ້ອຍກໍບໍ່ໃສ່ ເຂົ້າຂົ້ວຂ້ອຍກໍໃສ່. ຊ່ວງນີ້ຂ້ອຍກິນແຕ່ອາຫານຈືດ ໆ. ບໍ່ ສະເພາະຊ່ວງນີ້ບໍ່? ກະເພາະບໍ່? ກະເພາະບໍ່ ຫຼືວ່າເປັນທ້ອງ? ລຳໄສ້ ລຳໄສ້ບາງ. ເອີ ໄປກິນເຂົ້າໜຽວຍັງຢາກຄິດຢູ່. ໂອ້ ຖ້າໄປກິນເທົ່ານັ້ນແລ້ວກໍໄປໂຮງໝໍແລ້ວ. ບໍ່ໄຫວແລ້ວນີ້ເນາະ. ເອົາແລ້ວ ຫາທາງອອກເລີຍ ພາໄປໃສນັ້ນ. ເພິ່ນກໍອີ່ມແລ້ວພີ່ນ້ອງເອີຍ. ອີ່ມບໍ່ແລະ? ບໍ່ອີ່ມ ບໍ່ອີ່ມຊິລຸງ. ເອົາມາ ບໍ່ອີ່ມ. ແຊບເນາະ. ເອົາ ປະມານນີ້ເດີພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ. ເອົາ ຂໍໂຕຈົບຄລິບໄດ້ມື້ນີ້ໄດ໋. ຢູ່ດີມີແຮງເບິດສູ່ຜູ້. ນັ້ນເດ້ ມັກແຄບບັດນີ້ເນາະ. ມັກຄັກແຄ້ນບັດນີ້ເບິ່ງ. ແປວ່າຈັກຊິລອດ ຊິຮອດເຮືອນຢູ່ບໍ່? ກິນແບບທໍລະມານເຈົ້າຂອງເນາະ. ເອີ ໄດ້ຂະຫຍັນມາກໍໄດ້. ເອີ ຍັງມາເລີຍ. ຫຼືວ່າກິນອີກມື້ແລງ. ແລງ ບໍ່ຕ້ອນເມຍບໍ່? ບໍ່ໄດ້ຍອມໄດ໋ ພໍ່ກໍເອົາໃຫ້ລາວໄດ້ບໍ່? ໄປຊິກິນຢູ່. ຫໍ່ເອົາໃສ່ຖົງຢາງກັນເດ້. ໃສ່ຖົງຢາງມື. ເອີ ຕ້ອງໃສ່ຖົງຢາງລາວໂລດ. ເມື່ອພໍ່ກໍຊິກຸ້ມມາກິນອີກ. ແຂນກໍແລ້ວ. ເດັກຄືຢູ່ເນາະ. ເອີ ບໍ່ແມ່ນວ່າຄົນໂລກິນໄດ້ຫວາ ເພື່ອຄົນກິນເຜັດ. ເຄີຍກິນອັນນີ້ເນາະ. ແມ່ນ. ເຫັນວ່າບໍ່ເຜັດກໍຄືວ່າບໍ່ຄັກແນວໃດແນວໜຶ່ງວ່າຊັ້ນຕິ. ໄດ້ກິນເຜັດແລ້ວຄືວ່າມີແຮງໃນ ຕົວ. ເອົາແລ້ວ ມັນກໍຄັກແລ້ວແຫຼະ. ລາວກິນເຜື່ອເດ້ ກິນເຜື່ອເຜັດເຜື່ອວ່າ ບໍ່ຄ່ອຍກິນເຜັດບໍ່ໄດ້. ໂອ້ ກິນກໍແຊບອີກແລ້ວ. ເອົາໃສ່ອີກ. ລອງກິນເຜື່ອບັດນີ້ເນາະ. ເຜັດນີ້ນະ ຢ່າໄປຊິ ເປັນໄດບໍ່ຊົງຄືບໍ່ປາກ? ຂ້ອຍຊິຕອນໜຶ່ງເລີຍ. ຄຳໜຶ່ງນະພໍທົນຢູ່ ຄຳສອງນະພໍເລີຍ. ຈ້າ ຄຳສາມຄຳສີ່ມັນບໍ່ໄຫວແລ້ວບໍ່? ນົວ. ເອີ ເຜັດອີ່ຫຼີ. ແມ່ນບໍ່? ຄົບສຸດ. ເຜັດອີ່ຫຼີສຸດທ້າຍ. ໂອ້ຍເນາະ. ສຸດທ້າຍຂອງເພິ່ນເຫຼືອຫຼາຍກວ່າໝູ່. ບອກວ່າລາວກິນເບຍແລ້ວຈັກບໍ່ ກ້ຽງໄປຊ້ອຍບາດນີ້ເບີຍເນາະ ຄັກປານຫຍັງ ນ້ອງແຕຊ້ຳທ້າຍ ເຂົ້າກໍເບິດ ເມື່ອທີ່ຂ້ອຍຊິ ໄດ້ກິນກໍເບິດ ເອົາເປັດມາທອດ ເດ້ ມັນຫາທິບເດ້ເນາະ ມັນຫາທິບເຂົ້າໄດ້ຍັງຢູ່ ໂອ້ຍ ສຸດຍອດ ສຸດຍອດ ແຊບ ສຸດຍອດໄທ ແຊບ ສຸດຍອດຄວາມເຜັດບໍ່? ສຸດຍອດຄວາມເຜັດ ເບິ່ງ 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 ບໍ່ຄັນຊິໄປເລາະເບິ່ງອັນກະໂລບ້ານນ້ອງແຕ ຄັນຊິທ່ຽວເສັດແລ້ວ ບາດນີ້ໄດ້ກະໂລໄດ້ກະເບື້ອງແລ້ວເດ້. ອັນນີ້ເພິ່ນກໍເພິ່ນມຸງໄວ້ຮຽບຮ້ອຍແລ້ວພີ່ນ້ອງເນາະ ຫຼັງຄາເພິ່ນ ເພິ່ນລັອກໄວ້ເດ້. ເອົາ ວ່າສະລີ ໄປເຂົ້າບໍ່ໄດ້ລະ ເອົາແລ້ວ ຫໍ່ບໍ່ ໝົກບໍ່ນະ ໝົກບໍ່? ຕື່ມອີກບໍ່ນີ້? ຕື່ມບັກພິກອີກ ຕື່ມໂລດ ອາດຈະລາວໃຫ້ ເອົາເຈົ້າ ເນາະ ເອົາໄວ້ກໍບໍ່ມີໃຜກິນໄດ້. ໂອ້ ບໍ່ມີໃຜກິນດອກ ຕ້ອງໃຫ້ລາວແຫຼະ. ມັນເຜັດເດ້ ຫຼືວ່ານ້ອງຕຸກບໍ່ຊັ້ນ ນ້ອງຕຸກຊິກິນບໍ່? ໂອ້ ແສບຄໍ. ຮະ? ເດີນທາງມາຕອນນີ້ກໍຍັງຢູ່ບ້ານຂອງນ້ອງແຕເພິ່ນຄືເກົ່າ. ໂອ້ ພໍດີໃຫ້ເລີຍ. ຄືວ່າເສັດສິ້ນເປັນທີ່ຮຽບຮ້ອຍເນາະ ເພາະວ່າຊິເປັນການປູກະໂລບໍ່ ຫຼືວ່າການຕໍ່ເຕີມ. ວ້າ ທຳໄມວັນຫຼາຍພີ່ນ້ອງເນາະ ຍາມນີ້ ຕໍ່ທີ່ບ້ານນົມໂອ ຮະ? ໄປພຸ້ນຕໍ່ບໍ່? ໄປລອງເບິ່ງກ່ອນ. ພຸ້ນກິນອີ່ມແລ້ວເຈົ້າກໍໄປເນາະ. ບັນຊວນ ສະບາຍດີ. ເຂົ້າມາກະລາງຄືວ່າເຢັນຄັກໂລດ. ຄືເຢັນເນາະ. ອີ່ມແລ້ວກິນເຂົ້ານະ ໄວແທ້. ຕົກແຮງແທ້ເນາະ ຝົນນີ້ເນາະ. ຫຶ? ວ່າຝົນມື້ນີ້ ວານນີ້ເປັນໃດ ຕົກບໍ່? ຕົກກໍບໍ່ແຮງ ຕົກຄືນ ບໍ່ ມັນຕົກກາງຄືນ. ຕາຊາສຽງຟ້າປະ ມັນຕາຍໂລດ. ເຈົ້າບໍ່ໄດ້ມາຈັກມື້ຫຼືກໍ? ສອງມື້ ສອງມື້ເນາະ. ຂ້ອຍມື້ໜຶ່ງບໍ່ໄດ້ມາ. ໄຖນາບໍ່? ແມ່ນ ພາໄປໄຖນາ. ວ່າຈະຊິໄຖນາ. ໂອ້ ເຮັດໄຮ່ນາໃດ. ແມ່ນບໍ່? ໂອ້ຍ ສ້າງບໍ່ເຊື່ອ ເນາະ. ເຮັດໄຮ່ເຮັດນາຄືກັນ ຢູ່ພຸ້ນກໍໄດ້ ຫາເງິນຊື້ປຸຍຢູ່ດຽວນີ້ກໍໄດ້ ຫາເງິນຊື້ປຸຍຢູ່ເດ້ດຽວນີ້ກໍໄດ້. ແມ່ນແລ້ວ ບໍ່ແມ່ນແລ້ວ ໂອ້ ບໍ່ແມ່ນ ປຸຍກໍປຸຍແພງເນາະ. ໂອ້ ໂຕ ຕະກີ້ຍັງວ່າເທົ່າໃດຕະກີ້ 800 900 700 800. ດຽວນີ້ ໂອ້ ດຽວນີ້ ໂອ້ຍ ມີເງິນ ຕະກີ້ມີເງິນ 1000 ນີ້ຍັງວ່າຄອງໄດ້ແລ້ວສອບໜຶ່ງ. ດຽວນີ້ບໍ່ໄດ້ແລ້ວ 1000 ເນາະ. ບໍ່ໄດ້ ດຽວນີ້ບໍ່ໄດ້ ມີແຕ່ພັນປາຍພຸ້ນ. ແມ່ນ 1200 ບໍ່? 1200 1200. 1200 1100 ເນາະ. 1100. ເບິ່ງກົບນີ້ໄປເຮັດເຂົ້າຮ້ານ ດຽວບໍ່ມີການ ບາງບ່ອນກໍ 1300. ໂອ້ຍ ຄືລາຄາປຸຍດຽວນີ້ນະ ພີ່ນ້ອງເນາະ. ເຂົານີ້ຮັບເຮັດໃຫ້ເຂົານີ້ ໄມ້ເຂົາ ສົມມຸດວ່າເຮົາເຮັດ ຮັບເຮັດໃຫ້ເຂົານີ້ ເຂົາບໍ່ເປັນ ເຂົາບໍ່ໄດ້ເອົາເລີຍ. ເປັນໃດ? ມັນຫ່າງ ເຂົາກໍບໍ່ໄດ້ເອົາໄດ້. ອັນນີ້ເຮົາໄປຊື້ໃນຮ້ານນີ້ຕິບໍ່ໄດ້. ໄປເຮັດໄວ້ເດີ ສ້າງມັນໄດ້ເບິດແລ້ວ. ເວີຍ ຫ່າງໄງເນາະ. ຫ່າງແລ້ວມັນ ແມ່ນ. ຂອງມັນມີເທົ່ານັ້ນເຈົ້າຕີໄດ້. ຄົນມີສ່ຳນີ້ ຈະເອົາກໍເອົາ ບໍ່ເອົາກໍຢ່າ. ຈຳເປັນແລ້ວບັດນີ້ຕິ. ອ້າວ ໂອ້ໂຫ ນັ້ນເນາະ ໄປຮັບຈ້າງໄປເຮັດໃຫ້ເຂົາຫັ້ນ ວ່າຊະ ໂອ້ຍ ໄດ້ ນີ້ ເຂົ້າລອບສອງ. ນີ້ ກິນເຂົ້າກັນຍັງວ່າບັດນີ້? ພັກຜ່ອນ ພັກຜ່ອນ ໃຫ້ແດດມັນອັນບົດອີກຈັກໜ້ອຍຈັ່ງລຸຍອີກ. ອໍ ກາງເວັນຊິຢູ່ຍາກແລ້ວເນາະ ນ້ອງບົວເນາະ. ກາງຄືນຊິໄຄແດ່ຢູ່ ກາງຄືນ. ຂໍອະນຸຍາດສ່ອງເບິ່ງ. ນອນນີ້ໄດ້ບໍ່? ບຸບບັບເລີຍເນາະ. ລົມຊິບໍ່ຕີ ປຸບປັບ ປຸບປັບງ່າຍໆບໍ່? ມື້ອັນຝົນຕົກແຮງມັນເປັນໄດ້ໃດ? ບໍ່ໄດ້ເປັນ ປົກກະຕິ. ນີ້ໃດ? ມີແຕ່ພະອາຈານແລ້ວມັນດັງ. ບໍ່? ນອນຫຼັບຢູ່ບໍ່? ເຮັດມື້ທຳອິດເນາະ ມື້ເຮົາພາກັນເຮັດມື້ນັ້ນນະ ເພີງໄປເບິດ. ໃຄແຕ່ວ່າຕອນເວັນບໍ່? ປຸບປັບ ປຸບປັບເນາະ. ໃຄແຕ່ວ່າຕອນເວັນ ພີ່ນ້ອງເອີຍເນາະ. ຄັນວ່າເຮົາຊ່ວງກາງຄືນໂພດແຮງນ້ອງໂອຍ ຢູ່ຜູ້ດຽວ. ຮະ? ບໍ່ຫຼຸດບໍ່ສັງກະສີ ຫວັງວ່າຊິບໍ່ຫຼຸດແລ້ວຫວາ. ປອດໄພບັດນີ້ເນາະ. ເອົາໄມ້ໄປຕີມັນເບິດລະ. ເຜັດແທ້ນະ. ເຜັດຄືເຜັດແທ້. ຈ້າງກູເດີ ກູເຮັດໃຫ້ ຈ້າງກູ. ມັນດຶງແລ້ວ. ຮະ? ດີແລ້ວ. ໂອ້ຍ ລົມບໍ່ມາ ລົມມາຢູ່ບໍ່? ຢູ່ແລ້ວ. ແລ້ວດຶງສາຍໄຟໄປແທນ. ບາດນີ້ໃນຄັນໄດໜ້າເຮືອນນີ້ເຮັດທາງໃດ ຄັນໄດ ເບື້ອງພີ້ບໍ່? ແມ່ນ. ອໍ ເຮັດຢູ່ໃນເຮືອນບໍ່ ໃນກະລາງບໍ່ ເຮືອນນອກ? ນອກ. ຢູ່ນອກບໍ່? ຄັກ. ເຮືອນຕາລາງຖືວ່າມັນແຄບ. ມັນຊິແຄບຕາລາງເນາະ. ມັນແຄບຕາລາງ. ແຄບຕາລາງ ແຄບເທິງໆ ແຄບ. ແມ່ນ. ກິນພື້ນທີ່ເບິດສອງຫ້ອງເນາະ. ກິນພື້ນທີ່ເຮືອນອີກເນາະ. ເປັນແມັດແຫຼະ ແມັດມົນທົນລະ. ແມັດ 50 ປະມານ ແມັດ 20. ແລ້ວກໍເບິດແລ້ວເດ້ ຍັງ 2 ແມັດໜຶ່ງ ແຕ່ລະຫ້ອງ. 2 ແມັດ 3 ແມັດ. ຫາ 2 ແມັດໄປກິນແມັດ 20 ເລີຍເນາະ. ຍັງ 2 ແມັດ. ເອີ ຍັງ 2 ແມັດ. ແມັດ 80 ເລີຍ. ເຖິງແຕ່ 2 ແມັດ ແຕ່ລອງຕົວມັນຕີມັນເລື້ອຍໆ ໃຊ່ ກໍເບິດແລ້ວເນາະ. ເອີ ກໍເບິດແລ້ວ. ແລ້ວກໍຄື ນີ້ຄືໃນເລື່ອງເຮືອນນີ້ ເພິ່ນຊິກໍ່ເຮັດຫ້ອງບໍ່ ຫຼືວ່າເຮັດໂລ່ງເລີຍ? ພໍແລ້ວ ໃນຫ້ອງນີ້ຈະວ່າກໍ່ ເພິ່ນເຮັດຈັກຫ້ອງ ສອງຫ້ອງບໍ່? ສອງຫ້ອງແລ້ວ ກໍ່ທາງໃນ. ເອີ ຂັ້ນກາງເລີຍ. ຂັ້ນກາງເລີຍ. ຂັ້ນກາງ. ຂ້າງໜ້າແມ່ນເປັນໝ່ອງນັ່ງຫຼິ້ນ ໝ່ອງລະບຽງເນາະ. ໃນລະບຽງ ຂັ້ນນີ້ແຫຼະຂັ້ນກາງ. ເປັນລູກຕິ່ງນີ້ແຮງງາມຂຶ້ນເດ້ບັດນີ້. ໂອ້ ເປັນລູກຕິ່ງນີ້ ແຮງສຸດຍອດ ແຮງເບີໜຶ່ງເລີຍ. ແມ່ນ. ຖືວ່າເລີດທີ່ສຸດນະ ຄັກ. ລູກຕິ່ງນີ້ຍັງໄດ້ປັດຍາກອີກ ໄດ້ປັດຍາກ. ແນມມາໄກກໍແດງຕ້ອງຢູ່. ອໍ ເນາະ. ຂີ່ລົດກາມາກິນນີ້ ເຫັນມຸງສັງກະສີແລ້ວບໍ່? ເອົາແລ້ວ ໄວເດ້ຕິ. ສຽງຕ່າງ ສີແບບຕ່າງໝູ່ເນາະ. ເອີ ສີນ້ຳເງິນ. ແຕ່ບໍ່ມີໄດ້ສີນ້ຳເງິນເນາະ. ນ້ຳເງິນບໍ່? ອັນນີ້ເພິ່ນເອີ້ນສີຫຍັງ? ສີຟ້າບໍ່? ຟ້າ. ແມ່ນສີອັນດຽວກັນບໍ່ກັບກະເບື້ອງ? ຈັ່ງວ່າ ນີ້ເດ້ກະເບື້ອງ. ອັນນັ້ນບໍ່? ບໍ່ ຕົວນີ້ເຂັ້ມກວ່າ. ເຂັ້ມ ຕົວນີ້ເຂັ້ມກວ່າເດ້. ໂລຊິງເນາະ ຕົວນີ້ ອັນເປັນກະເບື້ອງ. ເອີ ມັນກໍຊິ ເຂັ້ມກວ່ານີ້. ເອີ ອັນນີ້ລະເຂັ້ມກວ່າບໍ່? ຕົວນີ້ເຂັ້ມກວ່າ ຄືວ່າມັນຫຼາຍປີຈັກບໍ່? ວ່າຕົວນັ້ນຈາງເນາະ. ສີຈາງ ຕົວນີ້ສີເຂັ້ມ. ຕົວນີ້ໄດ້ເຂັ້ມ ຕົວນີ້. ສີແກ່ນະ ບໍ່ໄດ້ສີອ່ອນ. ແລ້ວກໍແມ່ນລອບໄວ້ແມ່ນຂຶ້ນທາງໜ້າບໍ່? ຈັກລະ ເຮົາເບິ່ງມັນບໍ່ນັ້ນ ບໍ່ ຕີຂອບ ໃສ່ຂອບບໍ່? ຊິທັນໄດ້ໃຊ້ດອກແຜ່ນສອງແຜ່ນຕົວນີ້ ເຮົາເບິ່ງ ກໍໄດ້ຮົ່ມຢູ່ເນາະ. ຄ່ອຍເຮັດຄ່ອຍໄປເນາະ. ສ່ວນຫຼາຍຂຶ້ນສັງກະສີນີ້ຊິຊ່ວງເຊົ້າເນາະ. ແດດຊິມັນກໍບໍ່ໄຫວແລ້ວບັດນີ້. ແດດຊິບໍ່ໄຫວ. ແຕ່ຖ້າມຸງເຖິງໜ້າຊິຍັງ ໂອ້ ບັດໄປລະ. ໃສ່ອັນນັ້ນແລ້ວບໍ່ໃສ່ເກີບບໍ່ໄດ້ເລີຍ. ໂອ້ໂຫ ໄປເຮັດອັນນັ້ນ. ໃສ່ເກີບບໍ່ໄດ້ເລີຍ. ໃສ່ເກີບຂຶ້ນນີ້ໄດ້ເລີຍ ບໍ່ໄດ້. ຮ້ອນຄັບ. ແດດ 2 ໂມງ 3 ໂມງ. ເຊີນຊິອັນແຜ່ນຍາວແຜ່ນໃຫຍ່ຊິແຮງບໍ່ແຮງນະ. ເອີ ຄົບແລ້ວບັດນີ້ເນາະ. ຄົບສຸດ. ຄົບແລ້ວ ຄົບແລ້ວ ຍັງແຕ່ລູກຕິ່ງ. ເອີ ຂາດແຕ່ລູກຕິ່ງ. ຂາດແຕ່ລູກຕິ່ງ. ໜຸ່ມໂອຍກໍມີແຕ່ວ່າເຮືອນແລ້ວແລ້ວແມ່ນກຽມໂຕຂຶ້ນໄປຢູ່ເລີຍ. ນອນບໍ່ ເຮືອນແລ້ວຊິຖ້າເອົາແຕ່ ເຫຼັກຄືແລ້ວ ເຫຼັກຄື ເຫຼັກພື້ນເນາະ. ໄດ້ ໄດ້ ໄປໄດ້ເລີຍ. ຮະ ໄປລາກໄປລາກມາຢູ່. ອ້າວ ບໍ່ເຫັນບໍ່ ບໍ່ຖືກແລ້ວເຈົ້າເຫັນ. ປົດແນ່ ປົດເຮັດໄດ້ໃດທາງລຸ່ມນີ້. ໂອ້ຍ ຕາຍແລ້ວ. ກໍຫ້ອຍພັດຈະໝົດແລ້ວເນາະ. ປູມາເລີຍ ລາກໄປ ຮ້ອນ. ລາວເຜັດນີ້ກໍປານນັ້ນ ລາວຮ້ອນແລ້ວປານນັ້ນ. ປັກກັນຢູ່ນີ້ ແລ້ວກູຢູ່ຕາກແດດ ມັນບໍ່ຮ້ອນວ່າຊັ້ນ. ເດືອດອີກແລ້ວພີ່ນ້ອງ ໂອ້ຍເນາະ. ເຕັມແຮງ ເຕັມແຮງ ເບິ່ງແລ້ວ ເຕັມແຮງ. ກູຢູ່ພຸ້ນບໍ່ຮ້ອນ. ເອີ ໄປເອົາໄປຕາກແດດຢູ່ພຸ້ນບໍ່ເຢັນ. ເອີ ເປັນແລ້ວ ເປັນແລ້ວ ເປັນແລ້ວ. ນັ້ນແຮງແລ້ວວ່າ. ເອີ ກິນຊີ້ນໝູ ລາບຊີ້ນໝູ ເພິ່ນວ່າໄປທາງໃດ. ເມົາບໍ່? ເມົາແລ້ວ. ແນວຂອງລາວເຮັດແດງຈຶ່ງຄືຂອງລາວກິນນີ້. ເອີ ນຳເລີຍ ນຳເລີຍ. ອໍ ໂຕລາວກິນຜູ້ດຽວລາວ. ເອີ ເປັນນັ້ນເລີຍຄັບ. ມັນຄັກບໍ່? ລາວເປັນຄົນມັກກິນເຜັດແດ່ໜ້ອຍໜຶ່ງ ແຕ່ວ່າບໍ່ໜ້ອຍປານໃດແຫຼະ ເບິ່ງນີ້ກໍໄດ້. ຕະກີ້ວ່າໝູແດງ ເຈົ້າກິນ ເອີ ຄືຢູ່ ປານນັ້ນພຸ້ນນະ. ເບິ່ງໄປມາເບິ່ງພິກ. ໂອ້ໂຫ ໄດ້ກິນຄຶ່ງເນາະ. ວ້າວ ໂທ້ ກິນເຜັດໄດ້ກໍຖືວ່າແຮງ. ແມ່ນ. ເອີ ເອົາເມຍໃຊ້ດີໆ ເຮີ້ຍ. ຮະ? ເອົາເມຍໃຊ້ດີ. ບໍ່ໄດ້. ຮະ? ລາວໂສດຢູ່ເດ ລາວໂສດເດ້. ຈັບຄວາຍຫວານລະບາດນີ້ເນາະ. ເອົາແລ້ວ. ຜູ້ດຽວ. ເພິ່ນມີອັນນັ້ນ ບ່ອນປະຈຳອັນນັ້ນເດ້ ປະຈຳຕຳແໜ່ງເພິ່ນມີເດ້. ແມ່ນບໍ່? ຍັງໂສດຄືເກົ່າຫັ້ນລະ. ຍັງໂສດຄືເກົ່າ. ແມ່ນ. ບໍ່ອີກບໍ່ ບໍ່ອີກບໍ່? ບໍ່ຄິດຢາກໄດ້ອີກບໍ່ຕິ? ບໍ່ຄິດຢາກໄດ້ອີກນະບໍ່? ບໍ່ໄດ້. ນີ້ວ່າຫາມາໃຊ້ເງິນນຳແດ່ ຫາເງິນໃຊ້ເງິນຊ່ອຍຢູ່. ຄັນໃນນັ້ນນະ ຢ່າ ຫາມາໃຊ້ເງິນຊ່ອຍເດ້ ເພິ່ນຫາມາຫາເງິນຊ່ອຍເດ້. ຄັນແບບໃຫ້ຜູ້ຍິງມາຫາເງິນໃຫ້ເຮົາໃຊ້ນີ້ ໃຄຢູ່ ໃຄຢູ່ຕິ. ບໍ່ ມັນເສຍປຽບໄດ໋. ແມ່ນບໍ່? ເສຍປຽບ. ເສຍປຽບບໍ່? ແມ່ນ ເສຍປຽບລູກຜູ້ຊາຍເບິດເລີຍ. ບໍ່ ປົກກະຕິເປັນຈັ່ງໃດເສຍປຽບ? ເອົາເລີຍ. ຜູ້ໃດແຮງເລີຍບໍ່ເສຍປຽບອີກ. ບໍ່ ແບບ ເອົາປະກາດ ເຮົາເປັນຜູ້ຍິງນະ ເຮົາເປັນຜູ້ຊາຍ ຊິໃຫ້ຜູ້ຍິງຫາ ແມ່ນບໍ່? ຫາເງິນໃຫ້ເຮົາໃຊ້. ມັນກໍໄດ້ປຽບ ແນວເນາະ. ບໍ່ແມ່ນແນວບໍ່? ມັນບໍ່ເສຍປຽບ ໄດ້ປຽບບໍ່ແຮງແລ້ວ. ໄດ້ປຽບແລ້ວບໍ່? ຕ້ອງ ສູ່ຄົນສູ່ຫາແຫຼະ ຄື ມັນເບິ່ງກັນໄດ໋. ແມ່ນ ເຈົ້າຫາຂ້ອຍຫາ. ເບິ່ງກັນໄດ໋. ມັນສະໝ່ຳສະເໝີກັນບໍ່? ແມ່ນ ລົດຊິໃຫ້ແຕ່ຜູ້ຍິງໄປຫາ ຊິໃຫ້ຜູ້ຍິງໄປຫາ ແຕ່ຜູ້ຊາຍໄປຫາກໍບໍ່ໄດ້ໃດ໋. ແສນຕົວໃດ 300,000 ເນາະ. ສູ່ຄົນສູ່ໄປຫາ. ກູຜູ້ຍິງຫາແລ້ວບໍ່? ແມ່ນແລ້ວ ແມ່ນແລ້ວ ແຕ່ງມາ. ໄປ ພີ່ນ້ອງເນາະ ຄລິບນີ້ກໍຈົບກ່ອນ ສະບາຍດີ.